ະມີຂອງແສງຕາເວັນເສັ້ນໜຶ່ງ ສອດຜ່ານຮູນ້ອຍຂອງໂປ່ງຢ້ຽມເຂົ້າໃນຫ້ອງ. ມັນປະກອບໜ້າໂຕະທີ່ຢູ່ຕາມທິດນອນເປັນມຸມ 48 ອົງສາ. ຈະວາງໄວ້ແນວໃດຈຶ່ງເຮັດໃຫ້ລັດສະໝີແສງສະທ້ອນເຄື່ອນທີ່ໄປຕາມດວງນອນ? ໂຕນີ້ແມ່ນດວງຕາເວັນ. ເມື່ອມີແສງຈາກດວງຕາເວັນເນາະ ເສັ້ນໜຶ່ງມາສອດຜ່ານຮູນ້ອຍເຂົ້າໃນຫ້ອງ ເຂົ້າໃນຫ້ອງ ມັນປະກອບກັບໜ້າໂຕະ. ໂຕນີ້ເຮົາຈະວາງໜ້າໂຕະໄປຕາມທິດນອນ ເຂົ້າໃນຫ້ອງ ປະກອບກັບໜ້າໂຕະໂຕນີ້ ປະກອບກັບໜ້າໂຕະຕາມທິດນອນເປັນມຸມ 48 ອົງສາ. ເຮົາຈະວາງແວ່ນໄປທາງນີ້ເນາະ ສະຫຼຽງກັບໜ້າໂຕະ ເພື່ອແສງຂອງດວງຕາເວັນເຄື່ອນທີ່ມາກະທົບໜ້າແວ່ນແລ້ວ ໃຫ້ມັນເກີດມີແສງສະທ້ອນໄປຕາມທາງນອນ ເຊິ່ງມຸມຮອດເທົ່າກັບມຸມສະທ້ອນ ເຊິ່ງວ່າທິດທາງການເຄື່ອນທີ່ຂອງແສງໂຕນີ້ຈະຂະໜານກັບໜ້າໂຕະ ເຊິ່ງວ່າມຸມໂຕນີ້ ມຸມໂຕນີ້ຈະເທົ່າກັບມຸມໂຕນີ້ ເຮົາຈຶ່ງໝາຍ 48 ອົງສາໃສ່ ແລະ ມຸມໂຕນີ້ຈະເທົ່າກັບມຸມໂຕນີ້. ຖ້າເຮົາມາຊອກຫາເບຕາເທົ່າເທົ່າໃດ? ເບຕາເທົ່າກັບອັນຟາສ່ວນສອງ ເຊິ່ງວ່າອັນຟາຂອງເຮົາແມ່ນ 48 ແລະ 48 ຫານສອງໄດ້ 24 ເບຕາຈະເທົ່າກັບ 24 ອົງ